ສະບາຍດີ, ມື້ນີ້ຊ່ອງເລົ່າໄປເລື້ອຍ ຈະມາເລົ່າເຖິງຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ໃນຊ່ວງປີ 2013 ຫາປີ 2024 ກໍຄືປັດຈຸບັນຈະມີຄ່າແຮງງານການຈ້າງງານຂັ້ນຕ່ຳຖືກເທົ່າໃດສຳລັບປະເທດລາວ. ຂໍ້ມູນອີງຕາມລະບຽບຈ້າງງານກະຊວງແຮງງານ ແລະ ສະຫວັດດີການສັງຄົມລາວ ກໍຄືທີ່ຮູ້ກັນແລ້ວວ່າປະເທດລາວເຮົາໃນຕອນນີ້ຖືວ່າມີອັດຕາເງິນເຟີ້, ຄ່າຄອງຊີບ, ຄ່າໃຊ້ຈ່າຍສູງຂຶ້ນ. ການຈ້າງງານຂັ້ນຕ່ຳສຳລັບປະເທດລາວຍັງຖືວ່າຕ່ຳບໍ່ພໍໃຊ້ຈ່າຍໃນຄອບຄົວຖ້າທຽບໃສ່ໃນປັດຈຸບັນ, ຈຶ່ງເຮັດໃຫ້ແຮງງານລາວສ່ວນໃຫຍ່ມີການຫຼັ່ງໄຫຼອອກໄປຊອກຫາວຽກເຮັດງານທຳຢູ່ປະເທດເພື່ອນບ້ານເປັນຈຳນວນຫຼວງຫຼາຍ. ມື້ນີ້ເຮົາຈະມາເວົ້າເຖິງຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແຕ່ປີ 2013 ຫາ 2024 ຄືປັດຈຸບັນຈະໄດ້ເທົ່າໃດ. ໜຶ່ງ, ແຕ່ປີ 2013 ຫາປີ 2014 ຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແມ່ນ 626,000 ກີບຕໍ່ເດືອນ ຕາມລະບຽບການກະຊວງແຮງງານ ແລະ ສະຫວັດດີການສັງຄົມ. ສອງ, ແຕ່ປີ 2015 ຫາປີ 2017 ຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແມ່ນ 900,000 ກີບຕໍ່ເດືອນ ຕາມລະບຽບການກະຊວງແຮງງານ ແລະ ສະຫວັດດີການສັງຄົມ. ສາມ, ແຕ່ປີ 2018 ຫາປີ 2021 ຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແມ່ນ 1,100,000 ກີບຕໍ່ເດືອນ ຕາມລະບຽບການກະຊວງແຮງງານ ແລະ ສະຫວັດດີການສັງຄົມ. ສີ່, ແຕ່ປີ 2022 ຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແມ່ນ 1,200,000 ກີບຕໍ່ເດືອນ ຕາມລະບຽບການກະຊວງແຮງງານ ແລະ ສະຫວັດດີການສັງຄົມ. ຫ້າ, ແຕ່ປີ 2023 ຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແມ່ນ 1,300,000 ກີບຕໍ່ເດືອນ ຕາມລະບຽບການກະຊວງແຮງງານ ແລະ ສະຫວັດດີການສັງຄົມ. ຫົກ, ແຕ່ປີ 2024 ຫາປັດຈຸບັນ ຄ່າຈ້າງງານແຮງງານຂັ້ນຕ່ຳໃນ ສປປ ລາວ ແມ່ນ 1,600,000 ກີບຕໍ່ເດືອນ ຕາມລະບຽບການກະຊວງແຮງງານ ແລະ ສະຫວັດດີການສັງຄົມ. ສຸດທ້າຍນີ້ ການບອກເລົ່ານຳສະເໜີ ຫາກມີຄຳເວົ້າໃດທີ່ບໍ່ລະອຽດຄົບຖ້ວນ, ຫາກມີຄຳເວົ້າໃດຂາດຕົກບົກຜ່ອງໃດ ກໍຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.